ອາຈານທຸກຄົນຊິມາເລົ່າເລື່ອງອັນສາມຫຼ່ຽມໃຫ້ຟັງ. ກຽງເອງກໍເປັນຜູ້ໜຶ່ງເນາະ ທີ່ຢູ່ອັນສາມຫຼ່ຽມນີ້ດົນ ດົນແທ້ດົນວ່າແຫຼະ ມາຕັ້ງແຕ່ປີ 2019 2020 ຈົນຮອດປັດຈຸບັນນີ້ກໍຍັງຢູ່ສາມຫຼ່ຽມຄືເກົ່າ. ຕອນນັ້ນນະ ກຽງອາຍຸປະມານ 15 16 ນີ້ແຫຼະ ເພາະວ່າອອກໂຮງຮຽນແຕ່ນ້ອຍເນາະ ຕັ້ງແຕ່ຫ້ອງ ມ.3 ນີ້ແຫຼະ ບໍ່ໄດ້ຈົບ ມ.3 ຊ້ຳ ບໍ່ໄດ້ຈົບ ມ.4 ບໍ່ຈົບ ມ.3 ມ.4 ນີ້ແຫຼະ. ແລ້ວອັນຕອນນັ້ນເນາະ ກະໄດ້ປະມານ 15 16 ປີນີ້ແຫຼະ ເຂົ້າມາສາມຫຼ່ຽມໃໝ່ໆນີ້ ມີເງິນຕິດໂຕ 10,000 ກີບ ວ່າມາແບບເປັນຕາຢາກໄຫ້ ອີ່ຕົນຕົວເອງ ອີ່ຕົນແທ້ໆແຫຼະ ເພາະວ່າບໍ່ຄິດເລີຍວ່າແຕ່ກ່ອນກັບຕອນນີ້ນະ ມັນໂຄດຕ່າງກັນເລີຍ. ບໍ່ວ່າຈະເປັນເລື່ອງຫຍັງກໍແຕ່ ນັບຕັ້ງແຕ່ຮູບຮ່າງໜ້າຕາ ແລ້ວກໍນິໄສ ແລ້ວກໍທຸກຢ່າງຫັ້ນແຫຼະ ມັນປ່ຽນ. ເພາະວ່າແຕ່ກ່ອນຫັ້ນນະທຸກຄົນ ກຽງໄປເຮັດວຽກ 2 ເດືອນໄດ້ລົດຈັກຄັນໜຶ່ງ. ເບິ່ງແມ ຄວາມປະຢັດ ມັນບໍ່ແມ່ນກຽງໄດ້ປະຢັດ ເພາະວ່າເງິນເດືອນຫັ້ນນະ ເງິນເດືອນຫັ້ນມັນ 2,500 ເນາະ 2,500 ແລ້ວ 2 ເດືອນມັນຈະໄດ້ 5,000 ແລ້ວລົດຈັກຕົວນັ້ນນະ ມັນເປັນເວບ 100 110 i ລາຄາປະມານ 20,000 ປາຍນີ້ແຫຼະ. ຄິດໄປຄິດມາແຕ່ກ່ອນ 20,000 ປາຍນີ້ຍັງໄດ້ລົດຈັກໄດ໋ ດຽວນີ້ນີ້ໃຊ້ອັນອາທິດໜຶ່ງບໍ່ພໍ. ງົງຄືກັນ ຍອມຕົວເອງເລີຍວ່າຈ່າຍເງິນແນວໃດ ຄືວ່າຈ່າຍເກັ່ງແທ້. ທຸກຄົນເປັນຄືກັນບໍ່? ແລ້ວອັນໝູ່ຄູ່ກຽງທີ່ແບບວ່າເຄີຍຮູ້ຈັກກັນເນາະ ອັນຕອນມາສາມຫຼ່ຽມໃໝ່ໆຫັ້ນນະ ຫຼາຍຄົນເລີຍ ມີແຕ່ແບບຜູ້ໃດດີໝົດ ເພາະວ່າມີແຕ່ຄົນເກັ່ງໆໃດ໋ສະໄໝນັ້ນນະ. ເຂົາເຈົ້າມາເຮັດວຽກນີ້ຄືມາຕັ້ງໃຈເຮັດວຽກຫາເງິນ ບໍ່ໄດ້ຕິດປາຕອກປາຕີ້ ຕິດບອກຕິດບ່າວຕິດສາວ ຕິດອັນຫຍັງໃດ໋. ເພາະວ່າແຕ່ກີ້ນີ້ມັນຄົນບໍ່ຄ່ອຍໄດ້ໂລະ ແລ້ວກໍເຂົາເປັນຄົນດຸໝັ່ນ ເກັບເງິນເກັ່ງ ແລ້ວກໍເກັ່ງອົດທົນຫັ້ນແຫຼະ. ກຽງກໍເປັນຜູ້ໜຶ່ງໃດ໋. ຕ່າງຈາກຕອນນີ້ຫຼາຍ ອັນໝູ່ກຽງແຕ່ລະຄົນຫັ້ນນະ ໄດ້ຜົວລວຍໆໝົດ ໄດ້ອັນເຖົ້າແກ່ຈີນ ໄດ້ຜົວລວຍ ມີລົດ ມີເຮືອນ ມີລູກ ດຽວນີ້ສະບາຍລະ. ແລ້ວອັນພວກລຸ້ນດຽວກັນ 2019 2020 ນີ້ນະ ດຽວນີ້ມີແຕ່ຄົນມີລົດ ມີເຮືອນ ມີທຸລະກິດເປັນຂອງຕົວເອງ ເປັນເຈົ້າຂອງແບຣນ ມີນັ້ນມີນີ້ ມີອັນເຮັດທຸກຢ່າງທີ່ເປັນເຈົ້ານາຍຕົວເອງຫັ້ນນະ. ເພາະວ່າແຕ່ກີ້ນີ້ຍອມຮັບເລີຍວ່າມີແຕ່ຄົນເກັ່ງ ມີແຕ່ຄົນເກັ່ງ ມີແຕ່ຄົນສະຫຼາດ ເນາະ ມີແຕ່ກຽງນີ້ແຫຼະ ບໍ່ເກັ່ງບໍ່ຮູ້ຫຍັງ ຄືແບບຄວາມສາມາດເຮົາບໍ່ຮອດດອກ. ຕອນນັ້ນນະ ໄດ້ເປັນອັນ ເປັນແຕ່ເດັກເສີບ ມັນຊິຮູ້ຫຍັງເດັກເສີບ ຂະໜາດຂຶ້ນລິບກໍຍັງເມົາລິບແລ້ວທຸກຄົນ. ອັນຂີ່ລົດໄປສົ່ງອັນອາຫານເນາະ ຂີ່ລົດໄປສົ່ງອາຫານອັນປະມານ 200-300 ແມັດນີ້ແຫຼະ ເມົາແທັກຊີ. ໂອ້ຍ ບ້ານນອກຄັກ. ຂະໜາດອັນປັດຈຸບັນນີ້ມີລົດເປັນຂອງຕົວເອງ ຖ້າວ່າບໍ່ໄດ້ຂັບນີ້ກໍເມົາຄືກັນແຫຼະ. ຖ້າເປັນຄົນນັ່ງນີ້ ຕ້ອງໄດ້ຂັບ ຖ້າບໍ່ຂັບນີ້ກໍຄືເມົາ. ແລ້ວຊ່ວງທີ່ມັນຈະຫາເງິນໄດ້ຫຼາຍທີ່ສຸດ ແລ້ວກໍໄດ້ງ່າຍທີ່ສຸດ ກໍຄືຊ່ວງອັນ 2022 2023 ນີ້ແຫຼະ ເພາະວ່າມັນມີຫຼາຍວຽກໃຫ້ເຮົາເຮັດ ໃຫ້ເຮົາເລືອກ ແລ້ວກໍເງິນເດືອນສູງ. ກຽງເອງຊ່ວງນັ້ນນະ ໂອ້ ຖືວ່າໄດ້ບໍ່ຕ່ຳກວ່າແບບປະມານ 100,000 ບາດເງິນເດືອນເດ້. ແລ້ວກໍອັນນັ້ນກໍຄືຂັ້ນຕ່ຳ ຂັ້ນຕ່ຳຄື 100,000 ບາດເນາະ. ແລ້ວອັນຄົນທີ່ເຮັດວຽກນຳກັນຊ່ວງນັ້ນນະ ດຽວນີ້ເຫັນເຂົາເຈົ້າແບບ ເຂົາສະຫຼາດເດ້ ເຂົາໄດ້ເງິນມາ ເຂົາບໍ່ໄດ້ຫຼົບບໍ່ໄດ້ຫຼິ້ນ ຄືດຽວນີ້ເຂົາເກັບເຂົາອອມ. ບາງຄົນກໍເຂົາໄປແປງເຮືອນ ເຮັດທຸລະກິດເປັນຂອງຕົວເອງ ເພາະວ່າເຂົາຮູ້ວ່າອັນວຽກຕົວນີ້ນະ ມັນຈະເຮັດບໍ່ໄດ້ຕະຫຼອດ. ແລ້ວກຽງເອງກໍເປັນຜູ້ໜຶ່ງທີ່ດື້ ດື້ດ້ານ ແມ່ເວົ້າແລ້ວກໍບໍ່ຟັງ. ອັນແມ່ເຄີຍບອກນະວ່າ ເວລາໄດ້ນີ້ໃຫ້ເກັບ ເພາະວ່າຕອນເຮົາມີໂອກາດຫານີ້ມັນຫາໄດ້ ຫາໄດ້ຫຼາຍເລີຍແຫຼະ ແຕ່ຖ້າເມື່ອຮອດເວລາທີ່ແບບເຮົາຫາບໍ່ໄດ້ ກໍຄືມັນຈະບໍ່ໄດ້ ເຮົາຈະບໍ່ມີໂອກາດນັ້ນນະ ບໍ່ມີໂອກາດໄດ້ກັບໄປຫາເງິນອີກແລ້ວ. ແລ້ວກໍບໍ່ເຂົ້າໃຈຄຳນີ້ມາຕະຫຼອດ ຈົນມາເຈີກັບຕົວເອງຕອນນີ້ເລີຍ ເຂົ້າໃຈຄຳວ່າບໍ່ມີໂອກາດກັບໄປຫາເງິນ. ໜຶ່ງມາ ມັນເປັນນຳເຮົາໝົດໄຟ, ສອງມາ ມັນເປັນນຳວຽກທີ່ເຮົາເຮັດຫັ້ນນະ ມັນບໍ່ຄືເກົ່າ, ສາມ ມັນກໍຄືແບບແຕ່ກ່ອນຫັ້ນເຮົາເຄີຍເຮັດດີ ເຮັດໄດ້ຢູ່ ແຕ່ໃນເມື່ອເຮົາໝົດໄຟແລ້ວແມ່ນບໍ່ ເຮົາເຮັດແລ້ວແບບ ເຮົາເຄີຍເຮັດ ເຮົາອັນຜ່ານການເຄີຍເຮັດວຽກ